ໄດ້ມີກອງປະຊຸມສຳມະນາກະສິກຳລາວສູ່ຕະຫຼາດໂລກ, ເຊິ່ງຈັດໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບທາງສະມາຄົມທຸລະກິດກະສິກຳລາວ. ໂດຍການກ່າວເປີດກອງປະຊຸມຂອງທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເຂົ້າຮ່ວມໂດຍມີທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມສຳມະນາໃນຄັ້ງນີ້ ກໍເພື່ອຮ່ວມກັນປຶກສາຫາລືກ່ຽວກັບວິທີການຊ່ວຍໃຫ້ທຸລະກິດກະສິກຳຂອງລາວເຕີບໃຫຍ່ຂະຫຍາຍຕົວ ແລະ ປຶກສາຫາລືກ່ຽວກັບທຸລະກິດຂະແໜງກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສູ່ຕະຫຼາດສາກົນໃນອະນາຄົດ ເພື່ອແນໃສ່ໃນການແກ້ໄຂຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ກັບອຸປະສັກຂອງທຸລະກິດກະສິກຳລາວ ເພື່ອສ້າງຄວາມເຂົ້າໃຈຕໍ່ກັບຜູ້ທີ່ມີສ່ວນຮ່ວມທັງໝົດ, ລວມທັງບັນດາກະຊວງທີ່ກ່ຽວຂ້ອງຂອງລັດຖະບານ, ພາກເອກະຊົນ ແລະ ຄູ່ຮ່ວມພັດທະນາ ໃຫ້ມີຄວາມເຂົ້າໃຈຕໍ່ກັບໂອກາດທີ່ເກີດຂຶ້ນ ຈາກການທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກາຍເປັນປະເທດທີ່ມີການເຊື່ອມໂຍງທາງບົກ ແລະ ສາມາດຈັດວາງຍຸດທະສາດທີ່ສອດຄ່ອງກັນໃນການນຳໃຊ້ຄວາມຕ້ອງການຂອງຕະຫຼາດໂລກ ທີ່ເປັນກຳລັງໃນການຂັບເຄື່ອນຂອງການພັດທະນາທຸລະກິດກະສິກຳລາວ, ກຳນົດຊ່ອງວ່າງ ແລະ ວິທີແກ້ໄຂຕໍ່ກັບຄວາມຕ້ອງການຂອງຕະຫຼາດອາຊຽນ, ຈີນ ແລະ ການສະໜອງທາງດ້ານກະສິກຳໃນປັດຈຸບັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກຳນົດວິທີແກ້ໄຂທີ່ສາມາດປະຕິບັດ ແລະ ແກ້ໄຂໄດ້ຈິງ ເພື່ອຊ່ວຍເຊື່ອມຕໍ່ຊ່ອງວ່າງເຫຼົ່ານີ້ໃຫ້ໄດ້, ກຳນົດກົນໄກການປະສານງານຂອງທາງພາກສ່ວນທີ່ກ່ຽວຂ້ອງ ເຊັ່ນ ຜູ້ຜະລິດ, ຜູ້ຊື້, ຜູ້ສະໜອງປັດໄຈການຜະລິດ ແລະ ສະຖາບັນການເງິນ ເພື່ອສ້າງຄວາມເຂັ້ມແຂງຢ່າງຕໍ່ເນື່ອງໃນການຫັນປ່ຽນທີ່ແຂງແຮງຂອງພາກທຸລະກິດກະສິກຳລາວ, ໂດຍການນຳໃຊ້ກົນໄກການປະສານງານລະຫວ່າງພາກສ່ວນທີ່ກ່ຽວຂ້ອງ ເພື່ອສ້າງຄວາມມຸ່ງໝັ້ນຈາກຜູ້ເຂົ້າຮ່ວມທັງໝົດຕໍ່ກັບແຜນປະຕິບັດງານທີ່ຊັດເຈນ ແລະ ເປັນຂັ້ນຕອນ, ເຊິ່ງຈະເປັນພື້ນຖານສຳລັບຍຸດທະສາດໃນໄລຍະຍາວ ເພື່ອຫັນປ່ຽນທຸລະກິດກະສິກຳລາວ, ໂດຍຈະສຸມໃສ່ການຈັດຕັ້ງປະຕິບັດໃຫ້ມີຄວາມຄືບໜ້າທີ່ສາມາດວັດແທກໄດ້ໃນໄລຍະ 5 ປີຂ້າງໜ້າ.